ພິທີເຊັນບົດບັນທຶກມອບຮັບໜ້າທີ່ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມຜູ້ເກົ່າ ແລະ ຜູ້ໃໝ່, ໂດຍອີງຕາມມະຕິຕົກລົງຄະນະປະຈຳພັກເມືອງນາຊາຍທອງ ສະບັບເລກທີ 392/ຄປນທ ລົງວັນທີ 3 ຕຸລາ 2025 ວ່າດ້ວຍການໂຮມຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງນາຊາຍທອງ ໄປຂຶ້ນກັບຫ້ອງການກະສິກຳ ແລະ ປ່າໄມ້ເມືອງນາຊາຍທອງ ແລະ ຂໍ້ຕົກລົງສະບັບເລກທີ 400/ຄປມນທ ລົງວັນທີ 20 ຕຸລາ 2025 ວ່າດ້ວຍການແຕ່ງຕັ້ງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງນາຊາຍທອງ, ເຊິ່ງໄດ້ຈັດຂຶ້ນວັນທີ 10 ພະຈິກ 2025 ທີ່ສະໂມສອນເມືອງນາຊາຍທອງ ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງທ່ານ ພູວອນ ພົງລາດແກ້ວ ຫົວໜ້າຄະນະຈັດຕັ້ງພະນັກງານເມືອງນາຊາຍທອງ, ມີບັນດາຄະນະນຳເມືອງ, ຫົວໜ້າຫ້ອງການອ້ອມຂ້າງ ພ້ອມດ້ວຍພະນັກງານວິຊາການເຂົ້າ. ໃນພິທີ ທ່ານ ດານິນ ດາວັນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງນາຊາຍທອງ ໄດ້ຂຶ້ນຜ່ານບົດບັນທຶກກ່ຽວກັບວຽກງານກະສິກຳ ແລະ ສິ່ງແວດລ້ອມ. ຈາກນັ້ນ ໃນພິທີໄດ້ມີການເຊັນບົດບັນທຶກມອບຮັບຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມ ລະຫວ່າງທ່ານ ດານິນ ດາວັນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມຜູ້ເກົ່າ ແລະ ທ່ານ ທະວີສິດ ພັນນະຄອນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມຜູ້ໃໝ່. ໃນຕອນທ້າຍຍັງໄດ້ຮັບຟັງການໂອ້ລົມຈາກທ່ານ ພູວອນ ພົງລາດແກ້ວ ຫົວໜ້າຄະນະຈັດຕັ້ງພະນັກງານເມືອງນາຊາຍທອງ, ເຊິ່ງທ່ານໄດ້ເນັ້ນໃຫ້ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມຜູ້ໃໝ່ ແລະ ຄະນະສືບຕໍ່ຍູ້ແຮງບັນດາພາລະກິດປ່ຽນແປງໃໝ່ຮອບດ້ານຂອງພັກໃຫ້ປາກົດຜົນເປັນຈິງ, ສືບຕໍ່ຢ່າງແຂງແຮງກ່ຽວກັບວຽກງານກະສິກຳ ແລະ ສິ່ງແວດລ້ອມ, ຍູ້ແຮງທາງດ້ານເສດຖະກິດຢູ່ໃນຄວາມຮັບຜິດຊອບຂອງຕົນໃຫ້ບັນລຸຕາມລະດັບຄາດໝາຍ.